ອ້າຍວ່າ ມາຕັ້ງໄກແລ້ວບໍ່ມາ ອອສຕິນ 3 ຊົ່ວໂມງ 2 ມື້ນີ້ມາຢາມພີ່ນ້ອງຢູ່ອອສຕິນເດີນີ້ ທາງເຂົ້າບ້ານເພິ່ນ ໃກ້ຊິຮອດແລ້ວ ແຖວນີ້ລະ ບ້ານອ້າຍນ້ອຍເນາະ ກັບເອື້ອຍສີສະຫວັນ ເພິ່ນຢູ່ນີ້ດົນແລ້ວ ມາເບິ່ງວ່າເພິ່ນຢູ່ກິນກັນຈັ່ງໃດເນາະ ຣີທາຍແລ້ວ ເຖົ້າລະ ນີ້ລະ 350 ຟີດ ແຍ່ດຽວນີ້ລະ ໂອ້ ນັ້ນກໍບ້ານກັນ ອອກຈາກ 35 ໄປສະຕັອບດຽວ ອັນນີ້ແມ່ນຢູ່ອອສຕິນ ເທັກຊັສ ໄປສະຕັອບດຽວ ເຮືອນ for sale ໄປສະຕັອບໄປອີກ ຕົວໜ້າພຸ້ນນະ ພະຍາຍາມເບິ່ງບ້ານເພິ່ນ ໂອ້ ເຮືອນງາມຢູ່ເນາະ ແຖວນີ້ ເຮືອນດິນທີ່ ເບິ່ງວ່າບ້ານເພິ່ນງາມຈັ່ງໃດເນາະ ບ້ານຄົນລາວເຮົາ ພີ່ນ້ອງລາວເຮົານີ້ແຫຼະ ໂອ້ ຕົວນີ້ເປັນທາງສຸດ ເຂົາເຈົ້າມາຊື້ເຮືອນນ້ອຍທຳມະດາ ເພິ່ນຂາຍ ລ້ຽວຊ້າຍ 229 ລ້ຽວຊ້າຍ ລ້ຽວຊ້າຍຢູ່ເບື້ອງຊ້າຍມື 229 ຢູ່ເບື້ອງຊ້າຍມື ຢູ່ດ້ານຫຼັງ ມີລົດໂຕໂຍຕ້າຈອດຢູ່ຫັ້ນ 205 ນຳບໍ່ 209 ຫຼັງນີ້ບໍ່ຢູ່ ມາຮອດແລ້ວພີ່ນ້ອງ ຮອດບ້ານເພິ່ນແລ້ວ ບ້ານກໍງາມເນາະ ເຈົ້າຂອງເພິ່ນນີ້ໄດ້ຍິນສຽງໄຂປະຕູແຣດໆອອກມາແລ້ວນີ້ ໄປລົງມາ ນີ້ເປັນບ້ານຢູ່ເທັກຊັສພີ່ນ້ອງ ມາຢາມພີ່ນ້ອງ ເຂົ້າໄປເບິ່ງ ອອກມາ ໂທມາໄວ້ໜ້ອຍ ໄອ້ນ້ອຍບໍ່ຮັບ ນີ້ ເຈົ້າຂອງເພິ່ນມາໄຂໂຕເອົາແລ້ວນີ້ ໄດ້ ສະບາຍດີ ສະບາຍດີ ໂອ້ ບ້ານງາມເນາະ ມາຢູ່ດົນແລ້ວບໍ່ນີ້? ຕອນກູຊື້ຫັ້ນນະ ໝົດອອສຕິນນີ້ ກູຂາຍ ຫຼັງຂອງກູມັນ property tax ມັນແພງ ແມ່ນບໍ່? ບັດນີ້ຂາຍ ຂາຍແລ້ວໝົດເມືອງອອສຕິນນີ້ມີຫຼັງດຽວນີ້ ຫົກຄົນ offer ວ້າວ ບັດນີ້ກູບອກ real estate ວ່າ ຂ້ອຍຊິໃຫ້ເຈົ້າ 2000 ມັນບໍ່ມີຈັກດີໃນເມືອງອອສຕິນນີ້ຫວາ ອິນ ຕອນນັ້ນ ຊ່ວງນັ້ນວ່າຊັ້ນສາ ຊ່ວງມັນຂຶ້ນ ຂ້ອຍຊິໃຫ້ 2000 ແລ້ວຂ້ອຍຊິຈ່າຍສົດ ໂອເຄ ດຽວ ສະເໜີ ຫົກຄົນ offer ວ້າວ ມາເຮິກເດ້ ເຮິກເດ້ ໂອ້ຍ ນາຍດົນກັນ ກູກໍເຫັນແຕ່ຮູບມັນແລ້ວ ມຶງກໍຈ່ອຍຕາຍ ມຶງເທື່ອໄປ ລົດຫຸ່ນນະ ມັນຊິວ່າຈັ່ງໃດ ໂອ້ໂຫ ສະບາຍດີ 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 ຢູ່ດີມີແຮງເນາະ ໄປກໍໄດ້ເນາະ ແຂງແຮງດີ ຍ່າງເຍາະ ປ້າໂຕເອື້ອຍ ບໍ່ເຫັນແຕ່ດົນ ຍັງຄືເກົ່າຢູ່ເນາະເຈົ້າ ຈື່ຂ້ອຍຢູ່ ຈ່ອຍເນາະ ຮະ ເຮັດໃຫ້ວ່າຈ່ອຍ ເສື້ອກະລະທອນ ຈ່ອຍ ດີໃຈ ເຖົ້າແກ່ຄາລິຟໍເນຍວ່າຊັ້ນ ເຖົ້າແກ່ ໝາຍເຖິງຊິເວົ້າໂດນອາຍ ເຂົາອັດວິດີໂອ ເຈົ້າຄື ນີ້ເອົາຕົ້ນນັ້ນ ຂີ້ຫູດມາໃຫ້ ບໍ່ ຂ້ອຍຫັ້ນ ຂ້ອຍທັງ ລຸງສິງ ບໍ່ ບໍ່ວ່າມັນຍັງວ່າຜ່າຕັດ ແລ້ວຂ້ອຍອ້ວນໂພດ ກໍດຽວວ່າເຈົ້າຊິບໍ່ມາຊັ້ນດອກ ອ້າວ ບໍ່ໄດ້ໄກປະຈັກໜ້ອຍ ຊົ່ວໂມງປາຍ ສະບາຍດີແມ່ປ້າ ບ້ານຊົມ ໂອ້ຍ ງາມ ຢູ່ສອງຜົວເມຍ ນີ້ຖ່າຍເຖົ້າລະ ຈັກໜ້ອຍຊິສຳພາດເພິ່ນ ຊິສຳພາດເອື້ອຍໃຫຍ່ ເຮັດຈັ່ງໃດ ຣີທາຍລະຢູ່ຈັ່ງໃດເນາະ ນີ້ແມ່ນສວນເພິ່ນເດີພີ່ນ້ອງເດີ ມີເບິດຄູ່ແນວນີ້ ເພິ່ນກໍມີຜັກຫອມ ມີມະເຂືອ ມີຜັກເບິດຄູ່ແນວເນາະພີ່ນ້ອງ ນີ້ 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 ເພິ່ນກໍພໍໄດ້ປູກໄດ້ຢູ່ໄດ້ກິນນີ້ ມີໝາກຖົ່ວ ໝາກເຫັດຂ້າງງາມ. ອັນນີ້ແມ່ນບ້ານຢູ່ອອສຕິນເດີພີ່ນ້ອງເດີ ອອສຕິນ ເທັກຊັສ ນີ້ບ້ານເອື້ອຍອ້າຍນ້ອຍ. ເອື້ອຍສີສະຫວັນເນາະ ອ້າຍນ້ອຍເອື້ອຍສີສະຫວັນ. ແມ່ນຫຍັງອັນນັ້ນ? ຢູ່ໃສຕົ້ນມັນເປັນຈັ່ງໃດ? ເພິ່ນມີຕົ້ນ ອັນເປັນຢາບໍ່? ເປັນຢາກຳລັງ ເປັນຢາ. ໂອ້ຍ ຢູ່ໃສນີ້? ໃສ່ຕົ້ມໄກ່. ຮະ? ເບິ່ງ ເພິ່ນວ່າເປັນຢາກຳລັງນີ້ ມາເບິ່ງດູ ມັນແມ່ນຕົ້ນຫຍັງ? ເອົາ ຂ້ອຍຊິແບ່ງໃຫ້ເຈົ້າ ເຈົ້າເອົາເມືອໄດ້ບໍ່ລະ? ໄດ້ຢູ່. ໂອ້ ຫອມເນາະ ຄື ໂອ້ ໂຕນີ້ເຈົ້າມີຢູ່ນີ້. ຂ້ອຍແບ່ງອອກໝົດທິດແລ້ວນີ້. ຄັນເຈົ້າຊິເອົາ ຂ້ອຍກໍຊິແບ່ງໂຕນີ້ອີກເຄິ່ງໜຶ່ງໃຫ້ເຈົ້າ. ເອົາໄປແບ່ງເອົາກໍໄດ້. ແບ່ງເອົາຢູ່. ເອົານຳກັນກໍໄດ້ ໃຫ້ລຸງວ່ານີ້ລະແບ່ງເອົາ. ໂອ້ ມັນກໍສູງບໍ່? ບໍ່ ບໍ່ ບໍ່. ສ່ຳນີ້ ສ່ຳນີ້. ເອົາເຮັດແນວໃດກິນນີ້? ໃສ່ຕົ້ມໄກ່. ໂອ້ ໃສ່ຕົ້ມໄກ່ ໃສ່ຊາກໍໄດ້. ມັນດີຫຍັງນີ້? ເປັນຢາກຳລັງ ນະບໍ່? ມັນດີຫຍັງ? ມາແຕ່ຊຽງຂວາງພຸ້ນເດ້. ມີກຳລັງ. ໂອ້ຍ ມັນເປັນຕາຢາກໄດ້. ເອົາມາແຕ່ຊຽງຂວາງ. ນີ້ ເອົາມາແຕ່ບັງລະ. ໂອ້ ອັນທົນ 50 ດີກຣີບໍ່ຕາຍ. ໂອ້ຍ ເປັນຕາຢາກໄດ້ນະ. ນີ້ໝາກເຜັດເພິ່ນພີ່ນ້ອງ. ໝາກເຜັດເພິ່ນ ໝາກເຜັດ ໝາກຫຸ່ງ. ໂອ້ ເປັນຢາ ຢາມີແຮງ. ໂອ້ ເພິ່ນວ່າຢາມີແຮງ. ເຄີຍປູກ. ອັນນີ້ກໍຕົ້ນຂີ້ຫູດ ເພິ່ນກໍປູກໃສ່ກະໂຫຼງເນາະ ຍາມໜາວເພິ່ນໄດ້ເອົາເຂົ້າໃນ ຢ້ານມັນຕາຍ. ອັນນີ້ມັນຕົ້ນມະຂາມຫວາເອື້ອຍ? ບໍ່ເອື້ອຍສີສະຫວັນ? ຕົ້ນມະຂາມຫວາອັນນີ້? ແມ່ນ ໃສ່ກະໂຫຼງໄວ້. ໃສ່ແກງ. ໂອ້ຍ ໝາກເຜັດເພິ່ນກໍງາມບໍ່ງາມ ພີ່ນ້ອງ. ນີ້ຕົ້ນໝາກເຜັດ ໝາກເຜັດງາມວ່າແທ້ວ່າ. ເອົາໄປຂະຫຍາຍກໍໄດ້ດີເນາະ. ເພິ່ນຫາກະເດັດມື້ເຊົ້ານີ້ ມັນໝາກ. ໂອ້ ຕາຍ ຕາຍ ດີ ດີ ດີ. ໝາກຖົ່ວຂຶ້ນຍາວ ແຂນ ແຂນພຸ້ນເດ້. ແມ່ນ ແມ່ນ ນີ້ ໝາກຖົ່ວ ໝາກຖົ່ວນະ. ອັນນີ້ເດ້ ປູກຫຍັງແຖວນີ້? ຢູ່ໃສ? ນີ້ ປູກໝາກ ໝາກກະຫະໃສ່ ມັນບໍ່ເປັນ. ໂອ້ ເປັນຢູ່ໜ່ວຍໜຶ່ງ ໜ່ວຍ ເນາະ. ບໍ່ໄດ້ກິນ. ໝາກເຜັດງາມໆ ໄດ໋ ໝາກເຜັດເນາະ ຈະເບິ່ງ. ແມ່ນໆ ຢູ່ຫັ້ນງາມອີ່ຫຼີ. ແມ່ນ ຢູ່ໃນຂີ້ດິນນີ້ກໍງາມ ເນາະ. ນີ້ແມ່ນສວນ ເພິ່ນກໍປູກຕາມພາສາຜູ້ເຖົ້າເນາະ ເພິ່ນກໍປູກໝາກແຕງ ໝາກຖົ່ວ ພໍໄດ້ເດັດໄດ້. ນີ້ ກັບລາບ ກັບລາບກັບກ້ອຍໄປແຕ່ລະມື້ເນາະ. ນີ້ ຫັ້ນ ໝາກຖົ່ວເຮົາກໍປິດມື້ເຊົ້ານີ້ກຳ. ດີ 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 ດີ. ຜັກອີຄູກໍມີເດ້. ເຈົ້າເຄີຍກິນບໍ່ ຜັກອີຄູ? ຢູ່ໃສຜັກອີຄູ ເປັນແນວໃດ? ຢູ່ໃສ? ຄືຜັກບົວນີ້ແຫຼະ ເອົາມາແຕ່ປາກຊ່ອງ. ຢູ່ໃສ? ຂ້ອຍຊິເອົາໃນເມັດມັນໃຫ້ເຈົ້າ ແລ້ວໄປປົງເອົາເດີ. ຢູ່ໃສລະ? ເບິ່ງດູ ມີຫຼາຍແນວເນາະ. ອັນນີ້ນະ ນີ້ໃນມັນ. ໂອ້ ຜັກຫຍັງເກາະ? ຜັກອີຄູ. ຜັກອີຄູ ຄືກັບຜັກບົວຫັ້ນແຫຼະ. ໂອ້ ມັນກິນແຫ້ງຄືກັນກັບເວລາເຮົາເຮັດແຈ່ວເຮັດຫຍັງ ເອົານີ້ຕຳໃສ່. ອັນນີ້ເນາະ ເອົາໄປໃສ່ກະເປາະ ຈະໄປໃສ່ກະເປາະໄວ້ຮອດຍາມໂນເວັມເບີນີ້ ມັນປົງ. ໂອ້ ເອົາແຕ່ຫົວ ນີ້ຫວາ ຄືຜັກບົວນີ້ ໂຕນີ້ຫວາ? ເນາະ ອັນນີ້ຜັກບົວເລີຍ. ໂອ້ ອັນນີ້ມັນເປັນແນວໃດໃບມັນ? ໃບມັນນ້ອຍໆ ເປັນສີ່ຫຼ່ຽມ. ໂອ້ ຄືກັນກັບຜັກບົວນີ້ແຫຼະ ແຕ່ວ່າເປັນສີ່ຫຼ່ຽມ. ມັນເປັນສີ່ຫຼ່ຽມນ້ອຍໆ. ໃສ່ເຮັດປົ່ນເຮັດຫຍັງກໍໄດ້. ໂດຍ ເຮັດແຈ່ວ ໂດຍ ແຈ່ວຜັກກະເຕົາ ແຈ່ວປາແຫ້ງຫຍັງໄດ້ ເອົາໃສ່. ໂດຍ ເອົາຫົວມັນນີ້ໃສ່. ໂດຍ ອັນນີ້ນີ້ ປີໜ້ານີ້ເຂົາເອົາໃຫ້ຂ້ອຍມີແຕ່ສາມຫົວໜຶ່ງເດ້. ໂອ້ ລຸຕູ້ນັ້ນ ຄົນເມືອງໂຂງ ແລ້ວລາວເມືອບ້ານ ແລ້ວລາວໄປຊື້ຂອງເຂົາມາ. ໂດຍ ລາວໃຫ້ຂ້ອຍສາມຫົວນີ້ໜຶ່ງ. ແມ່ນ ແລ້ວຂ້ອຍມາເຮັດບັກຫຼາຍໆພຸ້ນ. ໂອ້ ມັນຢູ່ໃນຂີ້ດິນພຸ້ນ ຮອດຍາມໜາວມັນຂຶ້ນມາ. ແມ່ນບໍ່? ນີ້ເດ້ ນີ້ໃບມັນ. ໂອ້ ນ້ອຍໆເນາະ. ເຈົ້າຍອງໆ ໃສ່ດົມບາງທີມັນກໍຄືກັນກັບຜັກບົວຫັ້ນແຫຼະ ຄ້າຍໆ ແຕ່ຫົວມັນດອງແຊບທີ່ສຸດ. ໂອ້ ແຊບກວ່າຜັກກະທຽມ. ແນວ ຜັກອີຄູ ເຈົ້າເຄີຍກິນບໍ່? ຜັກອີຄູ ບໍ່ເຄີຍ ບໍ່ໄດ້ຍິນຊື່. ຂ້ອຍຊິລຸກເອົາອັນນີ້ ອັນນີ້ໄດ້ເປາະໜຶ່ງເລີຍນີ້ ໃສ່ ນ້ອຍເນາະ. ໂອ້ຍ ມັນແຜ່ອີ່ຫຼີ ມັນຫົວສ່ຳໂປຣຕີນໂປມືພຸ້ນໄດ໋. ໂອ້ ເຂົາໄປດອງເຮັດ ຜັກນາງເລີດກໍງາມເດ້. ງາມເບິດເດ້ເພິ່ນປູກ. ຜັກອັນແປ້ງນົວ. ໝາກໂຕນເຂົາກໍມີສາມສີ່ໜ່ວຍ ມາເປັນ. ເອົ້າ ຈັກໜ່ອຍຊິສຳພາດເບິ່ງວ່າ ຣີທາຍນີ້ຢູ່ຈັ່ງໃດ ກິນຈັ່ງໃດ? ໂອ້ຍ ບໍ່ໄດ້ເມືອເມືອງລາວ. ມາທຳອິດຕອນເພິ່ນຍັງຢູ່ນຳສະປອນເຊີ ຜັກພູເສືອ ພາກັນມາກິນຈຸ່ມກວາງ. ໂອ້ ຄັກໆໆນະ. ແລ້ວຈັ່ງເຂົ້າໄປໃນ ຈັ່ງສຳພາດກັນອີກເນາະພີ່ນ້ອງ. ຖົມດິນໄວ້ຊື່ໆ ຫົດນ້ຳ. ອັນນີ້ມານຳກັນ ປ້າສົມພອນເນາະ ເພິ່ນມາເຫັນຢາຫຍັງຢູ່ນີ້ ໃບ ຢາ ເປັນຢາ ຢາດີ ເພິ່ນວ່າ ໄອວ່າຊັ້ນ. ໂອ້ ອັນນີ້ນະ ແມ່ນ ຂ້ອຍຄືເຫັນຢູ່ບ້ານ ເອົາໄປຕົ້ມກິນກໍໄດ້ ຍຳກິນ ຄືວ່າມີຈັກແມ່ນຢາ ກັບປົ່ນກັບຫຍັງກໍແຊບ. ເອີ ເອົາໄປ ມັນດີໄອ ມັນຫອມບໍ່? ອືຫື ມັນກໍຫອມ ມັນກໍ ບາງຄົນບໍ່ມັກກໍວ່າຂິວ. ເອີ ແຕ່ວ່າເຮົາກໍລຶ້ງກິນ ກິນມັນເປັນຢາກໍກິນໃສ່ໂລດ. ເອີ ແຊບໄປ. ໂອ້ ເພິ່ນກໍເຮັດມີເບິດຂອງເຮົານີ້ ມີໝາກໄຊໝາກຫຍັງອີກ. ງາມເດ້ນະ ເປັນລະບຽບ. ອັນນີ້ນີ້ກິນຕະຫຼອດປີເດ້ ຕັ້ງແຕ່ເກົ່າຫັ້ນນະ ໝາກໄຊນີ້ນະ. ນີ້ ໝາກເດັ່ນ ເອີ ໝາກເດັ່ນ ເປັນຕະຫຼອດປີເດ້. ແທ້ແລ້ວ ໝາກເດັ່ນ ເປັນພຸ່ມບັກໃຫຍ່ເລີຍ ຕົ້ນດຽວໜຶ່ງເດ້ ສູງ ປີກາຍນີ້ສູງພຽງຫົວ. ເອີ ອັນນັ້ນປູກງ່າຍ ຜັກຫູເສືອ ຫັກງາມໄປປູກໂລດ. ຢູ່ເຮືອນກຳລັງປູກ ກຳລັງປູກສອງສາມ. ເປັນຢູທູບເບີວະ ຫຼືຈັ່ງໃດ? ອາຫານມື້ນີ້ເພິ່ນ ໂອ້ຍ ອ້າຍຖ່າຍໄວ້ເປັນທີ່ລະລຶກ ແມ່ນ ທີ່ວ່າໄດ້ມາແລ້ວ ທີ່ວ່າເປັນຢູທູບເບີ. ເອີ ອາຫານມື້ນີ້ເພິ່ນກໍຫຼາຍອັນຫຼາຍແນວ ອຸດົມສົມບູນ. ມີຈ້ອຍ ກູໄດ້ຍິນວ່າເຖົ້າແກ່ອາພາດເມັນ ເວົ້າໄປເບິດທຸກທີ ເວົ້າໄປ ຫາຢູ່ຫາກິນທຳມະດາຫຼາຍເອີຍ ຄືບ້ານເມືອງນີ້ ເພິ່ນກໍຕ້ອນຮັບຢ່າງດີເນາະ. ໂອ້ຍ ດົນໆກໍມາຢາມ ບໍ່ໄດ້ລະຢາມນະ ບໍ່ໄດ້ມາຢາມແຕ່ຕັ້ງເທົ່າໃດຊາດເທົ່າໃດປີເນາະ ມາເພິ່ນກໍຕ້ອນຮັບນີ້. ເອົາ ເອື້ອຍມາ ອ້າຍມາກິນ. ສຳພາດເບິ່ງ ເພິ່ນຊິມາສຳພາດວ່າຢູ່ກິນກັນຈັ່ງໃດ. ຣີທາຍຢູ່ອາເມລິການີ້ ບໍ່ແມ່ນຣີທາຍແລ້ວ ເມືອຢູ່ເມືອງລາວ. ເອີ ໂອ້ຍ ຍອມປະເທດລາວ. ເອົ້າ ບໍ່ມີເຮືອນແຕ່ກີ້ນະ. ອຸດົມສົມບູນ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍ ໆ. ປູກເອົາເອງ. ເອີ ເອົາມາພອນພາເຂົ້າພານ້ຳໃຫ້ເພິ່ນເດ້ ສົມພອນ. ເອົາ ມາ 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 ເອົາ ເອົາ ກິນ ກິນ ນັ່ງແມ່ ອີ່ມ. ມາ ຂອບໃຈອ້າຍເດ້ ຂອບໃຈອ້າຍເອື້ອຍລຸງ. ດຽວນີ້ເດ້ ເປັນຜູ້ວ່າຂ້ານ້ອຍນັ່ງໃສ່ເນາະ. ນັ່ງໂລດ. ເອີ ນັ່ງໃສ່ກໍນັ່ງນະ ເຈົ້າ ຂ້ອຍລະມັກແທ້. ເອົາແຈ່ວບອງມາຈ້ຳມັນເນາະ. ເອົາໂລດ ເອົາຄຸນລຸງ. ຂອບໃຈລຸງນ້ອຍກັບລຸງສີສະຫວັນນີ້ ປ້າສີສະຫວັນ. ຄືບໍ່ເອົາໝາກຖົ່ວມາກິນກັບປາ? ເອົາບ່ວງຄົນໃສ່ນີ້ເດີຕາ. ຄອບຄົວເພິ່ນ ຄອບຄົວພໍ່ລຸງຄືກັນ. ເອົາໝາກຖົ່ວມາກິນກັບອັນນີ້. ດຽວ ກ້ອຍ ກິນ ກິນ ກິນ. ລູກນຳຫຼານຕະຫຼອດໄປ. ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບທຸກສິ່ງຢ່າງ. ພາເຂົ້າພານ້ຳໄປເປັນສູ່ກິນ. ແຊບ ດີໆ ແຊບ. ຂອບພະຄຸນ. ໄດ້ຫຼາຍໜໍ່ຢູ່. ອະທິຖານ ໃຫ້ຢູ່ດີມີແຮງ ຄອບຄົວຮັກແພງກັນ. ຢ່າປີ້ງກະດູກຂ້າງເດີ. ຂອບໃຈ. ລົມເວົ້າກັນຢູ່ ບໍ່ໄດ້ເຫັນກັນ. ບໍ່ ອີ່ຫຼີ ບໍ່ໄດ້ມາ ຂະນ້ອຍຊວນໄດ້ມາ ເຈົ້າຄືບໍ່ມາເປັນຫຍັງ ອັນຈັກເທື່ອ. ມາ ມາເອື້ອຍ ພໍແລ້ວ ຍັງໄປງົມໝາກຖົ່ວຢູ່ພຸ້ນ. ໄດ້ແລ້ວ ປ້າເອີຍ ໄດ້ແລ້ວ ຜັກເຕັມຢູ່ນີ້ລະ. ອ້າວ ຂອບໃຈ ຂອບໃຈຫຼາຍ ໆ. ພໍດີ ປ້າເຈົ້າໄປຈັ່ງໃດ ຢູ່ລັອກພອດ? ເພິ່ນກໍຢູ່ດີມີແຮງ ໄປຢາມເພິ່ນຢູ່ຫຼາຍໂພດ ເພາະວ່າເປັນວັນ ກິນເຂົ້ານຳກັນເດີພີ່ນ້ອງເດີນີ້ ອາຫານອຸດົມສົມບູນນີ້ແຫຼະ. ເລີ່ມກິນເຂົ້າແລ້ວ ແລ້ວຈັ່ງວ່າກັນໃໝ່ນີ້ ສຳພາດເພິ່ນຢູ່. ເຈົ້າໄປກໍບໍ່ຜ່ານ ພີ່ນ້ອງ ຊິໄດ້ລົມໄດ້ລາເພິ່ນ ມາກໍກິນອີ່ມກິນເຕັມເນາະ. ບັດນີ້ບັດເມືອເພິ່ນກໍມີຖົງບັກໃຫຍ່ໃຫ້. ເພິ່ນງິນ ເພິ່ນວ່າເພິ່ນຊິເຮັດ 100 ວັນຢູ່ເດ້. 100 ວັນ ເພິ່ນວ່າຊິເຮັດອັນນັ້ນ ສະມາຄົມຄູເພິ່ນຊິເຮັດໃຫ້ວ່າຊັ້ນ. ພຸ້ນ ໂອ້ ວ່າຊັ້ນ. ຂອງຕ້ອນກໍມີ ຂອງຢູ່ຂອງກິນຄົບເບິດຢູ່ໃນຫັ້ນ ໃຫ້ກໍຊິເດີນທາງເປັນມື້. ຍົກເອົາເຂົ້າໃສ່. ໂອ້ຍ ພໍແລ້ວ ພໍແລ້ວ. ກີ້ນີ້ກໍພາກັນຖ່າຍຮູບເນາະ ມາຢ້ຽມມາຢາມກໍຮັກແພງກັນ ດົນໆກໍເຫັນກັນເທື່ອໜຶ່ງເອງ ມາເທື່ອໜ້າກໍຊິມາຢາມອີກຢູ່. ຄັນໄດ້ມາ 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 ຊິໄດ້ມາຢູ່ດອກ ຊິພາເມຍມາອີກ. ບໍ່ເອົານະ ບໍ່ເຢັນຢູ່ພຸ້ນນະ. ບໍ່ ບໍ່ ບໍ່ເອົາ ບຶດດຽວກໍຮອດເຮືອນພໍ່ລຸງ. ເອົາ ຢູ່ໃນມື ແຕ່ວ່າລົມກັນບຶດດຽວຮອດໄດ້ 2 ຊົ່ວໂມງ. ກິນເຂົ້າແລ້ວ ແລ້ວເພິ່ນກໍມີຂອງຢູ່ຂອງກິນໃຫ້ເມືອພ້ອມ ມາຢາມ. ໄປຢາມພວກເຂົາໜ້ອຍເດີ. ບໍ່ມາຢາມແລ້ວຕ້ອງໄປຢາມ. ມຶງລະບໍ່ບອກກູ ແຕ່ກີ້ກູວ່າຊິໄປເອົາຫົວເປັດມາປີ້ງທາບີໃຫ້ມຶງຄັກໆພຸ້ນ. ໂອ້ຍ ໄດ້ລະນີ້ກໍພໍດີ ກູຊິເອົາເຕົາໄປນຳບັກວ່າ. ໄປເດີ. ຊິເອົາເຕົາ ຊິພໍ່ລຸງແມ່ປ້າໄປຢາມເພິ່ນໄປນຳເດີ. ກູຊິເຮັດແຈ່ວບີໄປນຳ. ທຳມັນໂລດ. ໄປເອົາຢູ່ພຸ້ນກໍໄດ້. ເອົາມາແຕ່ໃສ? ຂອບໃຈແມ່ປ້າເດີ. ກູກໍຊື້ໃກ້ຊິໝົດແລ້ວ. ຢູ່ໃນນັ້ນແຮງຫຼາຍ ເອສມາດນະ. ພໍ່ລຸງຄືກັນເດີ ກະປ໋ອງບີ 40 ດອນເດີ. ພໍ່ລຸງກໍຢູ່ດີມີແຮງ ອາຍຸໝັ້ນຍືນເດີ. ສາທຸ. ອຳລາກັນເດີ. ພໍ່ລຸງຄືກັນເດີ ຢູ່ດີມີແຮງເດີ. ຕົ້ມ ກູກໍຕົ້ມໃສ່ນ້ຳປາຄືກັນ. ກຳລັງລົງ ກຳລັງ ກິນຕະຫຼອດກູນະ ເອົາຕະຫຼອດ. ໂອ້ ບໍ່ອຶດປາກິນເນາະ. ຢູ່ໃນຕະຫຼາດ. ອອກມາພີ້ມັນຍັງຊິ clean freezer ໃຫ້ອີກ. ເມື່ອຕົ້ມໃຫ້ເມຍມຶງເຮັດສະປາເກັດຕີໃຫ້ລູກກິນ. ມາພີ້ມັນຍັງມາໄຂ freezer. ບໍ່ໄດ້ຊື້ໄດ້. ບໍ່ໄດ້ເອົາໄວ້ກິນ. ຫົວໜ້າ ໝູ່ຮັກແພງກັນ ບາດນີ້ປີໜຶ່ງມັນຂ້າງົວມາເທື່ອໜຶ່ງ ຈ້າງເຂົາເຮັດຢູ່ທີ່ຕະຫຼາດນີ້ນະ ເຂົາຈ້າງ ເອົາເມື່ອກີ້. ພຸ້ນ ເມຍກໍເອົາຕ້ອນບາດນີ້ເນາະ. ພຸ້ນຊິໄປໄຂ freezer ອີກແລ້ວ ເພິ່ນ clean freezer ໃຫ້ນີ້ ຊິເອົາເມືອເບິດ. ຄັກ ມັນມີໜອງ. ດຽວໄປບໍ່ມີ. ພໍແລ້ວໄອ້ ເນາະ ສະຫວັດສະເຫວີຍເນາະ. ຄັກຫຍັງວະ ມັນບໍ່ບັງຫັ້ນນະ. ລົມກັບຍາມລົມກໍລົມເຢັນ. ໄດ້ແລ້ວລະເນາະ ເຈົ້າຊິເອົາຫຍັງອີກກັນນະ. ເຮີ້ຍ ອັນນີ້ນີ້ ນັ້ນ ເອົາມາເຮັດເຫາະໂລດ. ຫັ້ນ ຕົ້ມເປື່ອຍແລ້ວ. ຫັ້ນ ຕົ້ມເປື່ອຍໝົດແລ້ວ ມີແຕ່ເອົາຜັກໃສ່ແລ້ວກໍໃສ່ອັນນັ້ນແລ້ວ. ປ້າ ຄືໃຫ້ຫຼາຍຢ່າງ ຊິບໍ່ໄດ້ທ່ຽວ. ເຮັດເຫາະເຮັດໂລດນີ້ນະ ແຕ່ວ່າຂ້ອຍຕົ້ມເປື່ອຍໝົດແລ້ວ ມັນມີໜັງແລ້ວກໍ ຕົ້ມໃສ່ຜັກນາງເລີດກໍໄດ້. ນີ້ມາຢາມ ໄດ້ພີ່ນ້ອງ ບໍ່ ເຮັດເຫາະ ເຮັດເຫາະ. ເອົາເຄື່ອງໃຫ້ ນີ້ໃຫ້ກິນເຂົ້າແລ້ວ ຂອງກິນເຕັມເລີຍ. ມີເຄື່ອງແຖມໃຫ້ເມືອອີກນີ້ ເປັນຖົງບັກໃຫຍ່ພຸ້ນ. ໂອ້ ຂອບໃຈເດີ. ໂອ້ ເອົາມາໂລດ ອັນນີ້ເອົາເມືອເຮັດສະປາເກັດຕີໃຫ້ເດັກນ້ອຍ ເຮັດສະປາເກັດຕີໃຫ້ເດັກນ້ອຍກິນເລີຍ. ລູກຫຼານຫຼາຍກໍມັກ. ສຸດໃຈ ເອົາໂລດ. ເອົາ ຂອບໃຈ. 1400. ໜ້າກໍບໍ່ໃຫຍ່. ນ້ຳ ເອົານ້ຳ ເອົາທີ່ມັນໃສ່ໄປຫຍັງຫັ້ນນະ ນ້ຳໄປຈອດ. ຕ້ອງເອົາອອກກ່ອນ. ມາເຮືອນເພິ່ນເນາະ ນີ້ກໍອຳລາເພິ່ນລະ. ກັບລາວກໍມີ.